ພີ່ນ້ອງ. ໂອ້ ບ້ານນີ້ກໍຄືກັນເນາະ ມີການຕຳເຂົ້າ ມີຍ້ອນຍຸກວິຖີຊີວິດດັ້ງເດີມ ພີ່ນ້ອງເອີຍ. ໄປຊື້ເອົາໂຕນີ້ ແລ້ວມັນຈະມີໂຕນີ້ ພີ່ນ້ອງ ນີ້ ເຫຼັກ ອັນນີ້ກໍຄືສະແງດເບີຍເດີ ວິຖີຊີວິດຂອງເຂົາເຈົ້າ. ບັນຍາກາດຍາມແລງເຮົາຈະໄດ້ເຫັນ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກ ຫຼັງຈາກທີ່ວ່າໄດ້ໄປບ້ານຄູນສີເນາະ ຄລິບວິດີໂອນີ້ບ່າວຕຸກໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວ ຫຼືວ່າຢ້ຽມຊົມວິຖີຊີວິດໃນຊົນນະບົດ ໂດຍສະເພາະທາງບ້ານໂລະ ເມືອງນອງ ແຂວງສະຫວັນນະເຂດ ເຊິ່ງເປັນຊົນເຜົ່າມັງກອງ ພີ່ນ້ອງເນາະ ເປັນຊົນເຜົ່າມັງກອງນີ້. ເສັ້ນທາງກະນີ້ແຫຼະ ຕິດກັບສາຍທາງ ທັງສອງຟາກທາງກໍຈະມີໝູ່ບ້ານ. ນີ້ເຮົາມາເບິ່ງກິດຈະກຳຍາມນີ້ພີ່ນ້ອງ ກິດຈະກຳຍາມແລງ ໝູ່ບ້ານໃນຊົນນະບົດພີ່ນ້ອງ. ໂອ້ ບ້ານນີ້ກໍຄືກັນເນາະ ມີການຕຳເຂົ້າ ມີການຕຳເຂົ້າ ແລ້ວກໍມີການຖາກຢາງບົງເນາະ. ໂອ້ ນີ້ບັນຍາກາດກິດຈະກຳຍາມແລງໆ ພີ່ນ້ອງເນາະ ພາກັນຕຳເຂົ້າ. ໂອ້ ເອົາ ຈັ່ງໃດຈັ່ງມາ ໄປທາງພີ້ກ່ອນ. ເບິ່ງທາງພີ້ກຳລັງ ໂອ້ ບໍ່ໄດ້ໄປອາບນ້ຳເຊເນາະ. ອ້າວ ໄປປົບມາແລ້ວ ຜູ້ສາວພຸ້ນນະ. ໂອ້ ພຸ້ນໄປໝົດແລ້ວພີ່ນ້ອງ. ໂອ້ ປະແຕ່ຜູ້ບ່າວຜູ້ດຽວນັ່ງຢູ່ນີ້ເນາະ. ນີ້ບັນຍາກາດຍາມນີ້ພີ່ນ້ອງ ຄັກເດ້. ໂອ້ ງົວຄວາຍສັດລ້ຽງເຂົາເຈົ້າພີ່ນ້ອງ. ທາງເທິງນີ້ເປັນຄອກໄກ່ ເຂົາເຈົ້າເຮັດຄັກອີ່ຫຼີເດ້ ຄອກໄກ່ເດ້. ຄວາຍກໍເພິ່ນກໍຈະເອົາມາຜູກ. ໂອ້ ນີ້ຄວາຍດອນ ຄວາຍເຜືອກ ອັນນີ້ຄວາຍເຜືອກພີ່ນ້ອງເນາະ. ຫາຍາກເດ້ທີ່ຈະໄດ້ເຫັນຄວາຍເຜືອກນີ້ ນານໆທີເຮົາຈະໄດ້ເຫັນສັດລ້ຽງຂອງເພິ່ນ ແບບຍ້ອນຍຸກວິຖີຊີວິດດັ້ງເດີມພີ່ນ້ອງເອີຍ. ໂອ້ ຜູ້ສາວນາລີຢູ່ກົກງິ້ວເນາະ. ເປັນຂະບວນການເລີຍພີ່ນ້ອງ. ອັນນີ້ກໍເຂົາເຈົ້າມາສົ່ງຄືກັນບໍ່? ເອົາເອງ. ໂອ້ ໄປເອົາເອງເລີຍເທົ່ານີ້. ແມ່ນ. ສວນຕົວເອງບໍ່? ແມ່ນແລ້ວ. ໂອ້ ອັນນີ້ສວນຕົວເອງພີ່ນ້ອງເນາະ ກໍຊິໄດ້ລາຄາດີໜ້ອຍໜຶ່ງ. ແຕ່ຖ້າວ່າເປັນສວນຄົນອື່ນແລ້ວເຂົາເຈົ້າເອົາມາໃຫ້ແຫຼະ ມັນຈະໄດ້ຖືກ. ດຽວນີ້ລົງແລ້ວບໍ່ລາຄາມັນ? ລົງແລ້ວ. ເທົ່າໃດລະ ໂລເທົ່າໃດດຽວນີ້? 5,000 ປາຍ. ໂອ້ ໂລ 5,000 ປາຍ ຕາກແຫ້ງຄັກແນ່ເນາະ. ປະມານໂລ 5,000 ປາຍພີ່ນ້ອງເອີຍ. ນີ້ ໂຕເປັນກະສອບ ກະສອບນະແມ່ນໝົດແຫຼະ. ເຂົາເຈົ້າເຮັດຈັ່ງຊີ້ແລ້ວກໍຕາກໃຫ້ມັນແຫ້ງ ຫຼັງຈາກແຫ້ງແລ້ວກໍເຂົາເຈົ້າເອົາໄປຍັດໃສ່ກະສອບຈັ່ງຊັ້ນ ແລ້ວກໍເອົາໄປຂາຍພີ່ນ້ອງເອີຍ. ກະມູນແຍະເນາະ. ເຮີ້ຍ ກອງວ່າ. ເປັນຜູ້ບ່າວເດ້. ເອົາ ຊິຍົກນ້ຳໃຫ້ອາບ. ເອົາ ໝົດແລ້ວບໍ່? ເອົາເຂົ້າຕົ້ມ ເອົາ ເຂົາຍົກໃຫ້ເດີ ຜູ້ສາວເດີ. ມີຜູ້ບ່າວມາຍົກນ້ຳໃຫ້ອາບນີ້ຄັກບໍ່? ຄັກເນາະ. ຂາວແລ້ວ ຮອບໜຶ່ງ. ໂອ້ ໃສ່ຂີ້ຫີນເລີຍເນາະ ເອົາຂີ້ຫີນຖູເລີຍ. ແບບລຸ້ນເກົ່າເດ້ ສະໄໝແຕ່ກ່ອນແບບນີ້ແຫຼະ. ລົງມາຕົ້ນບໍ່ນີ້? ມາແຕ່ລົງມາຕົ້ນບໍ່? ໂອ້ ຈຸດຕະລຸປົງ. ຄືເຈັບເນາະ. ແບບນີ້ກໍມີປະໂຫຍດແຮງ. ຈັກຄົນໝູ່ເຈົ້າ ສອງຄົນນີ້ບໍ່? ລາໆເລີຍຄັບ ລະຍາກຍາວ. ຍັງຊິຫຼາຍເນາະ ຄຶ່ງຫຼາຍເນາະ. ຜູ້ໃໝ່ແລ້ວ ຜູ້ນັ້ນ ຜູ້ແດງ ຜູ້ດອນມາ. ໂອ້ ຄັກເລີຍ ຄັກເລີຍ. ໂອ້ ຜູ້ສາວຫຼາຍນຳບ້ານນີ້ເນາະ. ຫຼາຍເນາະ ສາວບັນໂລະ. ມາພີ້ ມາພີ້ ມາຫົກຢູ່ພີ້. ເດ້ ບໍ່ຕຸກສູບເຕັມແລ້ວ ນ້ຳນີ້ມາແມ່. ອັນນັ້ນແມ່ນີ້ ເຕັມແລ້ວ ເຕັມແລ້ວນີ້. ມີຜູ້ສູບນ້ຳໃຫ້ຄັກແນ່ນີ້ນະ ອ່າງໂລດ. ຂ້ອຍສູບໝົດມື້ກໍໄດ້ໄປ. ມາ ແມ່ເບິ່ງກວ່າສູບອ່ອນ ເປີຍນະ ຍາວໄປເລີຍນີ້. ໂອ້ ແຍ່ລີ້ນຍາວແທ້ນີ້. ອາອຶ່ງ. ໂອ້ ອັນນີ້ອາອຶ່ງ. ອັນນີ້ເດ້ ອັນນີ້ເດ້ ຊື່ໃດ? ຊື່ຫຍັງອັນນີ້? ຮະ? ອາຈາມ. ໂອ້ ອາອຶ່ງ ອາຈາມ ໄປແລ້ວ ໄປແລ້ວ. ປົບໝົດພີ່ນ້ອງເອີຍ. ໂອ້ ສັດລ້ຽງເຂົາເຈົ້າພຸ້ນເນາະ ຜູກຢູ່ນອກ. ອັນນີ້ກໍຄືເດີ່ນທີ່ເຂົາເຈົ້າປັບເນາະ ດຸດອອກເພື່ອຈະປຸກເຮືອນເດ້ພີ່ນ້ອງເອີຍ. ແຕ່ເຮືອນແຖວນີ້ນີ້ ສ່ວນຫຼາຍເຮົາຈະເຫັນເປັນເຮືອນໄມ້ເນາະ. ນີ້ຄືດັ່ງທີ່ເຫັນທາງດ້ານຫຼັງພີ່ນ້ອງ ເປັນເຮືອນໄມ້ໝົດ ແລະ ສິ່ງທີ່ແປກກໍຄືເຮືອນໄມ້ ແຕ່ວ່າເຂົາເຈົ້າບໍ່ຝັງດິນ. ໃນສະໄໝກ່ອນກໍຄືຈະບໍ່ຝັງດິນ ມາເຖິງປັດຈຸບັນ ແຕ່ເຂົາເຈົ້າຈະຜະລິດຕົວນີ້ຂຶ້ນມາ. ໃນເມື່ອກ່ອນ ໃນຕອນບໍ່ທັນມີເສົາຊີເມັນຄືຈັ່ງຊີ້ນີ້ ເຂົາເຈົ້າຈະໃຊ້ເປັນ ເອົາກ້ອນຫີນເນາະ ເອົາກ້ອນຫີນແລ້ວມາຢອງ ເອົາມາຢອງໃສ່ ເອົາມາຢອງໄມ້ ຢອງໄມ້ຕ່າງໆ. ແຕ່ດຽວນີ້ເຂົາເຈົ້າຜະລິດຕົວນີ້ຂຶ້ນມາ ແລ້ວກໍໄປຊື້ເອົາຕົວນີ້ ແລ້ວມັນຈະມີຕົວນີ້ພີ່ນ້ອງ ນີ້ ເຫຼັກ. ອັນນີ້ກໍຄືເຫຼັກພີ່ນ້ອງເນາະ ເຂົາເຈົ້າຈະເອົາມາຝັງໃສ່ໃນນີ້ ເວລາເຂົາເຈົ້າກໍ່ນະເນາະ ຈະເອົາຊຸບໃສ່ໃນນີ້ ແລ້ວຫຼັງຈາກນັ້ນເຂົາເຈົ້າຈະຊີເສົາຢູ່ເຄິ່ງກາງ ແລ້ວເອົາບ່ອນຮູທີ່ຊີຢູ່ໃນເສົານຳມາຊຸບເຂົ້າໃນນີ້ ໃຫ້ມັນລົງໃນຫວ່າງນີ້ ເພື່ອໃຫ້ມັນຍຶດເກາະຕົວນີ້ໃຫ້ມັນແໜ້ນ ປະມານນີ້. ອັນນີ້ຄືວິທີການເຮັດເຮືອນຂອງເຂົາເຈົ້າເດ້ ເສົາທີ່ເຂົາເຈົ້າຫາມາກຽມມາ. ເສົາຍາວໆນີ້ກໍຄືເຂົາເຈົ້າຈະເຮັດລວດດຽວເລີຍເນາະ. ນີ້ເຂົາເຈົ້າຈະຊີຕົວນີ້ແຫຼະ ຊີຢູ່ເຄິ່ງກາງນີ້ ແລ້ວກໍປ້ອນໃສ່ໃນນີ້ເລີຍ ຍໍຕັ້ງ ຍໍຕັ້ງເປັນສອງເສົາ ສາມເສົາບາດດຽວເລີຍນັ້ນນະ. ແລະ ເສົາຍາວໆຄືຈັ່ງຊີ້ນີ້ ເຂົາເຈົ້າຈະເຮັດບາກໄດ້ນີ້ເນາະ ເປັນສອງຊັ້ນເລີຍເດ້ນີ້ ປະມານນີ້ເນາະ. ເດ້ ໄມ້ເຮືອນຜູກກຽມປະໄວ້ຢູ່ທາງດ້ານນອກພຸ້ນເນາະ ເພື່ອຈະໄດ້ເຮືອນຫຼັງໜຶ່ງກໍບໍ່ແມ່ນຂອງທຳມະດາເດ້ພີ່ນ້ອງເອີຍ. ເບິ່ງພໍ່ເຖົ້ານີ້ກຳລັງພາກັນ ກຳລັງເກືອເປັດຢູ່ພີ່ນ້ອງເອີຍ ພໍ່ເຖົ້ານະ ກຳລັງເກືອເປັດເກືອໄກ່. ໂອ້ ອັນນີ້ຄືຄອກງົວຂອງເຂົາເຈົ້າ. ໂອ້ ງົວກໍມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ. ໂອ້ ງົວໂຕບັກໃຫຍ່ໆ ເນາະ. ນີ້ ທາງນີ້ກຳລັງອາບນ້ຳ. ສະແງດ ສະແງດ ສະແງດເບີຍເດີ. ນີ້ເຕັມແລ້ວ ເຕັມແລ້ວ. ໂອ້ຍ ໂອ້ຍ ບ່າວຕຸກເຄີຍກິນຜູ້ສາວນະ ບໍ່ແຫ້ງແລ້ວ. ໂອ້ຍ ລົງຂີ້ຕົມເນາະ. ໂອ້ ບັດຂ້ອຍມາກໍຢ້ານເອົາແທ້ວ່າເນາະ. ຮ້ອງກິກໆ ກາກໆ. ສາວເສື້ອເຫຼືອງ. ແມ່ນ້ຳນີ້ ນີ້ເຕັມແລ້ວນີ້ ເຕັມເລີຍນ້ຳນີ້. ຂ້ອຍສູບເພິ່ນເຕັມແລ້ວ. ອ້າວ ຄັກອີ່ຫຼີພີ່ນ້ອງເອີຍ. ມາໂຊນນີ້ເບິ່ງເຂົາເຈົ້າປູກຜັກ ມີຊີຊໍນີ້ເຕັມຢູ່ໃນເລີຍເນາະ. ໂອ້ ຄັກເນາະ ເຮັດສວນຜັກແຄມທາງເລີຍບັດນີ້ເນາະ. ໂອ້ ງາມອີ່ຫຼີຜັກເຂົາເຈົ້ານີ້ພີ່ນ້ອງ. ທາງດ້ານໃນນີ້ມີນ້ຳຫົດ ປຸຍກັບປຸຍແບບທຳມະຊາດ ປຸຍຂີ້ເປັດຂີ້ໄກ່ເລີຍ. ໜາວເນາະ ຍັງໜາວຢູ່ບໍ່ສ່ຳນີ້ກະ? ໂອ້ ໜາວ ໜາວບໍ່? ສ່ຳນີ້ເພິ່ນຍັງໜາວຢູ່ພີ່ນ້ອງເອີຍ. ໂອ້ ຕົ້ມເຄືອເຂົ້າຫໍ່ ເຄືອເຂົ້າຫໍ່ ຮາກໄມ້ຮາກຕອກພີ່ນ້ອງ. ອັນນີ້ແບບບູຮານ ສົງໄສເປັນຮາກຢາຕົວນີ້ເນາະ ເປັນບາດເປັນແຜນະ. ໂອ້ ປົວບາດປົວແຜ. ນີ້ເລີ່ມມີໂຮງສີ ເລີ່ມມີໂຮງສີເຂົ້າແລ້ວພີ່ນ້ອງ. ຕໍ່ໄປກໍຈະບໍ່ໄດ້ລຳບາກເດ້. ໂອ້ ອັນນີ້ຄືບ້ານເຮືອນຂອງເພິ່ນໝົດນີ້ພີ່ນ້ອງ ບ້ານເຮືອນ. ໂອ້ ເບິ່ງໝູເຫັດເປັດໄກ່ນີ້ເນາະ. ກຳລັງກິນຮຳ. ມັນໄປຊ້ຳ. ວ່າຈະເຂົ້າໄປຖ່າຍໝູນ້ອຍເພິ່ນໄປແລ້ວພີ່ນ້ອງ. ກຳລັງເປັນຕາແພງແມ ໂຕນ້ອຍໆ ນີ້ເນາະ ແລ່ນຕາມກົ້ນຕ້ອຍໆ ຕ້ອຍໆ ຕ້ອຍໆ. ຄັກອີ່ຫຼີເຮືອນເພິ່ນນີ້ເນາະ. ນີ້ຊິເປັນເຮືອນຊົງບູຮານດັ້ງເດີມ. ນີ້ເຮືອນຫຼັງໃຫຍ່ ແຕ່ວ່າມຸງຫຍ້າເດ້ພີ່ນ້ອງເອີຍ ມຸງຫຍ້າຄັກແນ່. ນີ້ກໍເປັນອີກໂຊນໜຶ່ງຂອງບ້ານໂລະ. ໂອ້ ມີເຮືອນຫຼັງໃຫຍ່ຄັກແນ່ເລີຍເນາະ. ໂອ້ ມີຜູ້ສາວອີກຢູ່ທາງດ້ານເທິງເນາະພີ່ນ້ອງ. ໂອ້ ຫາສັນຍານບໍ່? ຫາສັນຍານບໍ່? ສັນຍານຢູ່ສູງເນາະ ສັນຍານເນາະ. ເພິ່ນຫາສັນຍານທາງດ້ານເທິງເຮືອນພຸ້ນເດ້ພີ່ນ້ອງເອີຍ. ອັນນີ້ເປັນຈຸດໜຶ່ງພີ່ນ້ອງເນາະ ເຂົ້າມາທາງດ້ານໃນກໍຈະມີເຮືອນຊານຂອງຊາວບ້ານເນາະ. ທາງດ້ານພຸ້ນ ເຂົ້າໄປທາງໃນໆ ພຸ້ນກຳລັງເຫັນເຂົາເຈົ້າຟັດເຂົ້າ ກຳລັງຕຳເຂົ້າຢູ່ກໍມີເນາະ. ເປັນວິຖີຊີວິດແບບລຽບງ່າຍຕາມຊົນນະບົດ ໝູ່ບ້ານກໍແບບຍ້ອນຍຸກພີ່ນ້ອງເອີຍ ຍ້ອນຍຸກກັບໄປ ຖ້າເປັນປະເທດໄທກໍໜ້າຈະປະມານ 30-40 ປີຄືນຫຼັງເນາະ. ກໍຈະມີບ້ານເຮືອນຂອງຊາວບ້ານຄືຈັ່ງຊີ້ ທີ່ງຽບສະຫງົບດີ. ບັນຍາກາດຂອງໝູ່ບ້ານພຸ້ນ ເຂົາເຈົ້າເລີ່ມທ່ອນໄມ້ເຮືອນໄມ້ຊານ ເພື່ອຈະເລື່ອຍເປັນເສົາເນາະ ເພື່ອຈະສ້າງເປັນເຮືອນໃຫ້ຖາວອນຄືຈັ່ງຊີ້ເນາະ. ແຕ່ລະໃຕ້ຖຸນບ້ານກະບາງຫຼັງເຮົາກໍຈະເຫັນມີໄມ້ທີ່ກຳລັງທ່ອນໄວ້ເພື່ອຈະປຸກເຮືອນຊານໃໝ່ເນາະ. ນີ້ ໂອ້ ທາງນີ້ມີຕຳເຂົ້າຢູ່ເນາະ. ເຮີ້ຍ ເຮີ້ຍ ເອີຍ ຄັກເນາະ. ຕຳທຸກມື້ບໍ່? ແມ່ນບໍ່? ຄືບໍ່ຕຳແລ້ວມື້ນີ້? ໂອ້ ແລ້ວບັດນີ້ເຮັດແນວໃດຊິແລ້ວບັດນີ້? ຕຳໃຫ້ແມ່ ບໍ່ແລ້ວເດ້ນັ້ນໃດ. ມາ ອ້າຍຕຳຊ່ວຍບໍ່? ອ້າຍຕຳຊ່ວຍບໍ່? ສະເດົາແລ້ວ ສະເດົາແລ້ວເດ້ນີ້ ມືດແລ້ວເດ້. ກໍຊ່ວຍບໍ່? ມາໃຫ້ຊ່ວຍບໍ່? ມາ ຂ້ອຍຊິຕຳຊ່ວຍມາ. ຮະ? ຢ່າມັນເຫເນາະ ຢ່າມັນເຫ່ຍບໍ່? ກໍໃຫ້ມັນຕຳເຂົ້າ ກໍລໍ ກໍລໍລະຕຳ. ຄ່ຳກໍຍັງຕຳຢູ່ທາງນີ້ເນາະ. ຕຳເຂົ້າຍາມແລງ. ສາວເຜົ່າບຣູມັງກອງ. ອັນນີ້ເຂົ້າປາຍເນາະນີ້ເນາະ. ໂອ້ ນີ້ເຂົ້າໂຕນີ້ກໍຄືໄດ້ຈາກນີ້ແຫຼະ ການຕຳນີ້ແຫຼະ. ເອີ ມາແຕ່ວຽກແຕ່ງານແລ້ວກໍບໍ່ໄດ້ພັກອີກເນາະ ຕ້ອງໄດ້ຕຳເຂົ້າອີກ. ມາແຕ່ລົກມັນຕົ້ນແລ້ວກໍຍອງເອົາເລີຍ. ຄັກອີ່ຫຼີ ຄັກອີ່ຫຼີ. ນີ້ ຢູ່ໃກ້ໆນີ້ກໍຈະມີສິ້ນ ພີ່ນ້ອງ ຄັກອີ່ຫຼີເນາະ. ເຈົ້າຕຳເປັນບໍ່? ບໍ່. ແລ້ວແຫຼະເນາະ ຜູ້ຊາຍບໍ່ເປັນແມ່ນບໍ່? ບໍ່ເປັນເລີຍ ຜູ້ຊາຍມີແຕ່ຜູ້ຍິງເນາະ. ເອີ ເຂົ້າກ້ອງ ໂອ້ ຕຳທຸກມື້ບໍ່? ຮະ? ຕະຫຼອດທຸກມື້ເລີຍ. ຄັກອີ່ຫຼີເດ້ພີ່ນ້ອງເອີຍ ວິຖີຊີວິດຂອງເຂົາເຈົ້າ. ບັນຍາກາດຍາມແລງເຮົາຈະໄດ້ເຫັນພື້ນເພວິຖີຊີວິດແບບດັ້ງເດີມບູຮານໃນຊົນນະບົດລາວ ກໍຄືວິຖີຊີວິດການຕຳເຂົ້າ ທີ່ວ່າເປັນວິຖີຊີວິດທີ່ຫາຊົມຍາກໃນຍຸກປັດຈຸບັນນີ້ເນາະ. ອັນນີ້ຄືວິຖີຊີວິດແບບແທ້ຈິງທີ່ບ່າວຕຸກນຳມາເກັບມາຝາກມາຕ້ອນພໍ່ແມ່ພີ່ນ້ອງນີ້. ເຮືອນຊານ ນັບຕັ້ງແຕ່ເຮືອນຊານຂອງເພິ່ນ ກໍເປັນເຮືອນແບບດັ້ງເດີມທີ່ໃຊ້ຝາໄມ້ເຮ້ຍ ໄມ້ພຸງໄມ້ພາງນີ້ສານ ແລ້ວກໍເຮັດເປັນບ່ອນຂັງແດດ ຂັງຝົນ ຂັງລົມເນາະ. ອັນນີ້ຄືວິຖີຊີວິດຂອງຊົນເຜົ່າມັງກອງເນາະ. ເບິ່ງນີ້ ແມ່ນີ້ກໍນັ່ງຄອຍທາງບໍ່ແມ່? ໂອ້ ນັ່ງຫຼິ້ນເນາະ. ບັດພໍ່ຢູ່ໃນລະສານອີ່ສັງຫັ້ນນະ? ນັ່ງເບິ່ງເມື່ອຍ. ເອີ ມາແຕ່ທາງໄຮ່ເມື່ອຍເນາະ. ມາແຕ່ທາງໄຮ່ ໄຮ່ເມື່ອຍ. ອັນນັ້ນສານກະດົງບໍ່? ເອີ. ໂອ້ ເຄິ່ງຮຳ. ເອີ ໄປທາງໄຮ່. ກິນແລງລະບໍ່? ກິນເຂົ້າແລງລະບໍ່? ບໍ່ ຍັງບໍ່ມີ. ບໍ່ມີອາຫານ. ໂອ້ ບໍ່ມີອາຫານ ນັ່ງເບິ່ງກັນແລ້ວມື້ນີ້ເນາະ. ເຂົ້າກໍບໍ່ມີ. ໂອ້ ບໍ່ມີເຂົ້າກິນນີ້ພີ່ນ້ອງເອີຍ. ເຮືອນກໍບໍ່ມີ. ເຮືອນກໍບໍ່ມີຊິຢູ່ເພິ່ນວ່າ. ເອີ ນີ້ເຮືອນຫຼັງນ້ອຍໆ. ໂອ້ ໂອ້ ນີ້ພີ່ນ້ອງເອີຍ ນີ້ແຫຼະ. ເອົາ ສູ້ໆເດີ ຈັ່ງໃດກໍເດີເນາະ ພໍ່ແມ່ພີ່ນ້ອງເອີຍ. ເຮັດຈັ່ງໃດ ນີ້ແຫຼະພີ່ນ້ອງເອີຍ ເປັນວິຖີຊີວິດຂອງເຂົາເຈົ້າ. ພາມາເກັບເອົາຮູບພາບບັນຍາກາດໂດຍລວມ. ລວຍນີ້ຫຼາຍເນາະ ອຸ້ຍເນາະ ໄກ່ຫຼາຍເນາະ. ໂອ້ ເອົາອອກບໍ່ຫາ? ເອີ ເອົາອອກແລ້ວພີ່ນ້ອງ. ຫົດຜັກບໍ່? ໂອ້ ຜັກເຈົ້ານີ້ຄືຢູ່ສູງແທ້ນີ້. ຜູ້ ຈະຂຶ້ນຫົດເອົາບໍ່ແມ່ນີ້? ເອີ ຜູ້ເນາະ ຂຶ້ນເລີຍ ເອົາຂຶ້ນ ເອົາຄ່ອຍໆເດີ. ໂອ້ ພີ່ນ້ອງ ເອີ ປ້ອງກັນບໍ່ໃຫ້ໄກ່ຂຶ້ນຕອດຂຶ້ນສັບ ເພິ່ນປູກຊະນີ້ເລີຍໄດ໋. ໂອ້. ປຸໃສ່ຫຼັກນັ້ນ ສະບາຍເວີຍ. ໂອ້ ຈົນຄ່ຳຈົນມືດພີ່ນ້ອງເອີຍ ພາກັນເລາະນີ້. ໂອ້ຍ ບັນຍາກາດເຮືອນຊານອັນນີ້ຄັກອີ່ຫຼີ ມຸງຫຍ້າ ໂອ້ ມັນກໍຄັກສຸດຍອດເທົ່ານັ້ນແລ້ວນີ້ ເຮືອນມຸງຫຍ້ານີ້. ສະແງດ ສະແງດ ໜາວພິງແດດ ສະແງດແຂ້ງອຸຍ. ເອີ ສະແງດແຂ້ງອຸຍ ເອີ ອາຢອງ ເລ່ນເອງ. ເອີ ອາຢອງ. ເອີ ເອີ. ອາຢອງລະຄືບໍ່ມີເສື້ອກັນໜາວ. ເອີ ບໍ່ມີເສື້ອກັນໜາວ. ເອີ ບໍ່ມີເສື້ອກັນໜາວນີ້ ໜາວ. ໜາວເນາະ ຍາມນີ້ຍັງໜາວຢູ່ເນາະ. ໜາວ ເມືອງນອງນີ້ເນາະ. ເອີ ລູກໆຫຼານໆກໍຍັງໜາວນີ້. ພຸ້ນ ໜາວ. ແຖວໂລ້ນກໍມີ. ໃສ ແຖວຫົວໂລ້ນ? ພຸ້ນ ບໍ່ເຢັນບໍ່? ແຖວຫົວໂລ້ນໆກໍມີເນາະ. ແມ່ຕູ້ກໍດັງຜິງໄຟແຫຼະ. ບັນຍາກາດຍາມແລງໆ ພີ່ນ້ອງເອີຍ. ເອົາ ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກໍຖືວ່າພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານຢ່າງເຕັມເມັດເຕັມໜ່ວຍ ຈົນຄ່ຳຈົນມືດເລີຍກັບທີມງານຂອງທາງເຮົາ. ກໍຫວັງວ່າຄລິບວິດີໂອຂອງບ່າວຕຸກທີ່ພາທ່ານຜູ້ຊົມມາທ່ຽວຊົມເບິ່ງວິຖີຊີວິດຂອງຊາວບ້ານໂລະໃນຍາມນີ້ ກໍຄືພາກັນຖາກຢາງໂບງຕຳເຂົ້າເນາະ ຫຼືວ່າໄປຖາງໄຮ່ຖາງສວນມາ. ຫຼັງຈາກມາແຕ່ໄຮ່ແຕ່ສວນກໍພາກັນໄປອາບນ້ຳເນາະ ເກືອໝູເກືອເປັດເກືອໄກ່ ຕາມວິຖີຊີວິດດັ້ງເດີມບູຮານຂອງຊາວບ້ານຢູ່ໃນເຂດຊົນນະບົດ ຫຼືວ່າຈະຍ້ອນຍຸກກັບໄປ ໜ້າຈະປະມານ ພາກອີສານຂອງໄທ ໜ້າຈະປະມານ 30-40 ປີ ຫຼືວ່າ 50 ປີຄືນຫຼັງ. ກໍຫວັງວ່າຄລິບຂອງບ່າວຕຸກຈະແບ່ງປັນຄວາມສຸກກັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກບໍ່ໜ້ອຍກໍຫຼາຍ. ພົບກັນໃໝ່ໃນຄລິບໜ້າ ຫຼືວ່າວິດີໂອໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ.